ສະບາຍດີພີ່ນ້ອງ, ມື້ນີ້ຊິມາລົມເລື່ອງຈັກຊອຍເສັ້ນກະປຽກ ຫຼືວ່າລິ້ງເສັ້ນກະປຽກເນາະພີ່ນ້ອງ. ບໍ່ໄດ້ໃຫຍ່ເດ້ຈັກໜ່ວຍນີ້, ມັນນ້ອຍໆໜຶ່ງ ເບື້ອງລະຄືບໜຶ່ງ ຄວາມກວ້າງຄວາມຍາວເນາະ. ແຕ່ພີ່ນ້ອງບໍ່ຈຳເປັນຕ້ອງວ່າຈະເອົາສີນີ້ ຫຼືວ່າກາໂຕໃດ ແບຣນໂຕໃດເນາະພີ່ນ້ອງເນາະ. ພີ່ນ້ອງສາມາດຊື້ໄດ້ໝົດທຸກກາເດີ, ແຕ່ຫາກພີ່ນ້ອງຕ້ອງຢ່າລືມວ່າ ໃຫ້ເບິ່ງວ່າມັນຊອຍໄດ້ຊາຍໃດແດ່ເນາະ. ຊາຍທີ່ວ່າຄົນລາວເຮົາມັກແທ້ໆເນາະ ກໍແມ່ນສີ MM ເດີພີ່ນ້ອງເດີ. ຕ້ອງກວດເຂົ້າໄປທາງໃນ ເວລາເຮົາຄລິກແລ້ວເຮົາຊິຊື້ເນາະ, ເຮົາກໍຍູ້ໄປຍູ້ໄປວ່າ ມັນກໍຈະບອກດີເທວເນາະວ່າມັນຊອຍຫຍັງໄດ້ແດ່ຫັ້ນນະ, ມັນຊອຍໄດ້ຊາຍໃດແດ່. ຕ້ອງໃຫ້ມັນມີຄຳວ່າ 4 MM ແລ້ວແມ່ນເສັ້ນກະປຽກເຮົາ, 2 MM ແລ້ວແມ່ນເສັ້ນໝີ່ເຫຼືອງຫັ້ນເນາະພີ່ນ້ອງເນາະ. ເອົາ ອັນນີ້ກໍຢາກມາຕອບຄຳຖາມ FC ຢູ່ທາງເມືອງລາວໜ້ອຍໜຶ່ງເນາະ. ເພິ່ນຖາມເຂົ້າມາຫຼາຍໆ ຢາກໄດ້ຈັກໜ່ວຍນີ້ເນາະ, ຢາກໄດ້ຈັກຊອຍກະປຽກເນາະ, ບໍ່ແມ່ນວ່າໜ່ວຍນີ້ດອກ. ແຕ່ເບິ່ງຊົງນີ້ ບ້ານເຮົານີ້ບໍ່ຮູ້ວ່າມີຂາຍບໍ່ເນາະ. ແຕ່ຖ້າທ່ານໃດຮູ້ກໍຄອມເມັນໃຫ້ແດ່ເດີ. ແຕ່ຖ້າບໍ່ມີນີ້ກໍແມ່ນເຂົ້າໄປເສີດຄຳວ່າ pasta maker ຢູ່ນຳເວັບຂອງເມືອງໄທບໍ່ ຫຼືວ່າຂອງຈີນເນາະ, ພີ່ນ້ອງອາດຈະໄດ້ເດີ. ຂອບໃຈຫຼາຍໆ ບາຍ.